ໂກງຮອດກະທັ່ງເດັກນ້ອຍ. ເດັກນ້ອຍຮູ້ຫຼັກຖານ ຮູ້ຫຼັກຖານແລ້ວກະຍັງວ່າຖາມຫາມີບໍ່ຄົນທີ່ເຫັນນ້ອງຊື້ນີ້ນາ. ຖາມມາແບບນີ້ນີ້ນາ ເວົ້າມາແບບນີ້ນາ ຈັກເວົ້າມາໄດ້ຈັ່ງໃດເນາະ. ແມ່ຄ້າເຫັນເງິນໜ້າລ່ຳ ເຫັນຄຳໜ້າແຫຼ້ ນ້ອງຮູ້ໄປແຮງ ນ້ອງຈົນຊີ້ໂຕຖືກຫັ້ນນະ. ມີບໍ່ຫຼັກຖານ? ມີບໍ່ກ້ອງວົງຈອນ? ຢູ່ໃສກ້ອງວົງຈອນ? ມັນບໍ່ມີເນາະ. ຢູ່ບໍລິເວນນັ້ນມັນບໍ່ມີກ້ອງວົງຈອນເນາະ ຕາມທີ່ນ້ອງໄລຟ໌ສົດມື້ຄືນນີ້ ກັບບ່າວສົງໂທຫາແຕ່ກ່ອນໄລຟ໌ສົດເປ້ເນາະ. ຖືວ່ານ້ອງໃຫ້ຄຳການເປ້ ເປ້ ເປ້ ເປ້ເລີຍ. ນ້ອງບໍ່ໄດ້ຄືນຄຳ ນ້ອງບໍ່ໄດ້ລົງທີ່ນ້ອງເວົ້າ. ບ່າວສົງກໍວ່າຊິເອົາລົງແຕ່ກ່ອນແລ້ວ ບ່າວສົງໃຫ້ນ້ອງໄລຟ໌ສົດ ແຕ່ວ່າບໍ່ໄດ້ເບິ່ງໄລຟ໌ສົດດອກ ມາເບິ່ງຍ້ອນຫຼັງເນາະ. ເຂົ້າໄປເບິ່ງພໍດີ9 ໂມງ ບ່າວສົງນອນເນາະ. ແຕ່ນ້ອງຫັ້ນຢາກຊື້ເລກ2000 ຂ້ອຍຄິດແລ້ວວ່ານ້ອງນີ້ ປົກກະຕິນີ້ຊື້ເລກ20000 ນີ້ ບາງຄົນກໍວ່າ20000 ບໍ່ແມ່ນ ເກັບເງິນໄດ້ຢູ່ໂຮງຮຽນ ເຂົາຖາມ ແມ່ເລກຂີ່ລົດມາເນາະ ແມ່ເລກຂີ່ລົດມາ ຖາມວ່ານ້ອງຊື້ບໍ່ເລກ ນ້ອງກໍເລີຍວ່າຊື້ໄປ2000 ຢາກຊື້2000 ຄົນເດັກນ້ອຍເຂົາບໍ່ກ້າຊື້ຫຼາຍດອກ. ບາດນີ້ແມ່ເລກເລີຍວ່າຈົດໃຫ້100,000 100,000 ນ້ອງກໍເລີຍວ່າບໍ່ເອົາ ປ່ຽນ ຂ້ອຍເອົາແຕ່2000 ແມ່ເລກກໍເລີຍວ່າ ອັນນັ້ນ ຄອມຂອງເລກ ຫົວເລກຫັ້ນ ມັນລະບົບປ່ຽນບໍ່ໄດ້. ໃຜວ່າເວົ້າມາຈັ່ງໃດວ່າປ່ຽນບໍ່ໄດ້ ຂ້ອຍຊື້ເລກມາ ຈະວ່າມັນຈັກປີລະ ຊື້ເລກປ່ຽນບໍ່ໄດ້ນີ້ ໄດ້ ລະບົບຄີ ລະບົບມັນຄີໄດ້ຢູ່ແລ້ວເນາະ ລະບົບມັນໄດ້ຢູ່ແລ້ວເນາະ. ຖືກເລກ ເຂົາວ່ານ້ອງນີ້ຖືກເລກແທ້50 ລ້ານ ຄັນບໍ່ຖືກເລກແທ້ນີ້ ເຂົາບໍ່ມາເອົາດອກ. 8 ໂມງ ເວລາ8 ໂມງ ນ້ອງວ່າແມ່ໄປສົ່ງຢູ່ໂຮງຮຽນ ແມ່ເດັກນັ້ນກໍເລີຍມາເນາະ ແມ່ເດັກນັ້ນກໍເລີຍມາລັດເອົາບິນ. ຖ້ານ້ອງຖືກເລກ2000 ນີ້ ເຂົາຕ້ອງໃຫ້ເງິນຢູ່ແລ້ວເນາະທຸກຄົນ ແມ່ນບໍ່? ຂໍຄຳຄິດເຫັນຄົນລະໜຶ່ງຄິດເຫັນ. ບາດນີ້ເອົາບິນໄປວ່າຊິຂຶ້ນເງິນ ສຸດທ້າຍບໍ່ມີ ຈົນຜ່ານໄປສອງສາມມື້ ມິດເນາະ ຈົນໄດ້ຍິນຂ່າວວ່ານ້ອງຄົນນີ້ ຈົນເຂົາເອົາແມ່ເດັກຢູ່ໃນບ້ານນັ້ນຫັ້ນນະມາ ດູ ເດັກນ້ອຍຄົນນີ້ຈົນໄປຊີ້ໂຕຖືກວ່າ ຂ້ອຍຊື້ນຳຜູ້ນີ້ ເດັກນ້ອຍອາຍຸສ່ຳນີ້ນີ້ ມັນຕ້ອງແມ່ນຢູ່ແລ້ວ. ຄົນເປັນ10 ຄົນ ຫຼືວ່າສົມມຸດວ່າເນາະ ຄົນ10 ຄົນ 20 ຄົນນີ້ ມັນກໍຕ້ອງຊີ້ຖືກເບິດ ແຕ່ວ່າມັນກໍຕ້ອງໄປຊີ້ຜູ້ນັ້ນຜູ້ນີ້ ແຕ່ວ່າຄັນຄົນມັນລືມ ອັນນີ້ມັນຊີ້ຫາເຈົ້າໂລດ ຈັ່ງໃດມັນກໍແມ່ນຢູ່ແລ້ວເນາະ ເລື່ອງນີ້ແມ່ນຢູ່ແລ້ວເນາະ. ຕາມທີ່ນ້ອງໃຫ້ການຢູ່ ໄລຟ໌ສົດເນາະ ເອົາຕອນທີ່ບ່າວສົງໂທຫານ້ອງກ່ອນເນາະ ທຳອິດຕອນບໍ່ທັນໄລຟ໌ສົດເນາະ ຟັງຄລິບນ້ອງເວົ້າເນາະ. ນ້ອງສາວໄດ້ຊື້ເລກບໍ່ນ້ອງສາວ? ຊື້ເລກ100,000 ບໍ່? ໂອ້ ນ້ອງເກັບໄດ້ຢູ່ໂຮງຮຽນບໍ່ ຫຼືວ່ານ້ອງເກັບໄດ້ຢູ່ໃສ? ເກັບໄດ້ຢູ່ອັນບ່ອນແປະປະຕູຫັ້ນ. ບາດນີ້ນ້ອງຊື້ເທົ່າໃດ? ນ້ອງຊື້ເທົ່າໃດ? ວ່າຊິຊື້2000 ແຕ່ແມ່ຂ້າເພິ່ນຈົດໃຫ້100,000. ເອີ ບາດນີ້ເຈົ້າຈື່ຢູ່ບໍ່ລູກ? ແມ່ຂ້າເຈົ້າຈື່ ບາດນີ້ເຈົ້າຈື່ຢູ່ບໍ່ລູກ? ເຈົ້າ ຈື່ໄດ້. ບາດນີ້ເຈົ້າຈື່ໄດ້ ເຈົ້າຊີ້ຖືກຢູ່ບໍ່? ຊີ້ຖືກ ແຕ່ເພິ່ນບໍ່ຍອມຮັບ. ເອີ ແຕ່ອີ່ຕົນ ດຽວບ່າວສົງຊິເອົາລົງເຟສໃຫ້ອີກເດີ ໃຫ້ຊ່ອຍນ້ອງເດີ ໃຫ້ມັນໄດ້ເດີ. ເຫັນເງິນໜ້າລ່ຳ ເຫັນຄຳ ໂດຍ ຂອບໃຈ. ເຫັນແຂ້ໜ້າໃສ ເຫັນໄຟແລ່ນໜີ ນີ້ຄືວ່າເນາະ ຄືວ່າເນາະ ຄົນເຮົານີ້ ເງິນ 50 ລ້ານນັ້ນຫັ້ນ ຖ້າວ່າບໍ່ໄດ້ແທ້ນີ້ ຢາກໃຫ້ນ້ອງຫັ້ນໄປສາບານຊະ ໃຫ້ນ້ອງນີ້ໄປສາບານເລີຍເນາະ. ຖ້າວ່າບໍ່ກ້າໄປສາບານນີ້ ກໍເອົາຄົນອື່ນໄປສາບານກໍໄດ້. ໝັ້ນໃຈນຳນ້ອງເນາະ ຂ້ອຍໝັ້ນໃຈນຳນ້ອງແຮງໃດ ນ້ອງຈຶ່ງກ້າອອກມາໄລຟ໌ສົດປານນີ້ ເພາະວ່າເງິນຫັ້ນມັນຈັ່ງໃດມັນກໍຄືຊິບໍ່ໄດ້ແລ້ວ ກໍເລີຍອອກມາຂໍຄວາມຊ່ວຍເຫຼືອຈາກໂລກໂຊຊຽວ ວ່າໄດ້ຊື້ແທ້ ນ້ອງໄດ້ລົງມື ໄດ້ຊື້ແທ້. ກ່ອນວ່າຊິໄດ້ຊື້ ແມ່ຄ້າເລກຂີ່ລົດຈັກຜ່ານມາໜ້າໂຮງຮຽນ ກໍເລີຍຖາມວ່າຊື້ບໍ່ເລກ ນ້ອງກໍໄດ້ຊື້2000 ກີບເນາະ ເພາະວ່າເກັບເງິນໄດ້ໃບແສນເດ້ເນາະ. ທຸກຄົນວ່າໃຜຜິດ ນ້ອງຜິດ ຫຼືວ່າເຂົາຜິດເນາະ? ການຂາຍເລກໃຫ້ເດັກນ້ອຍມັນກໍຜິດຢູ່ແລ້ວນະເນາະ ເນາະ. ທຸກຄົນວ່າແມ່ນບໍ່? ການຂາຍເລກໃຫ້ນ້ອຍມັນຜິດຢູ່ແລ້ວ ຕັ້ງແຕ່ວ່າບາງຄົນກໍວ່າຢາກເຫັນແມ່ເລກທີ່ຂາຍໃຫ້ ບໍ່ໃຫ້ເອົາລົງພາບ ບໍ່ໃຫ້ເອົາລົງຫຍັງນີ້ແຫຼະເນາະ. ເຂົາກໍຢາກຖ່າຍຢູ່ແມ່ເລກຫັ້ນ ແຕ່ວ່າບໍ່ໃຫ້ເອົາລົງພາບ ບໍ່ກ້າຖ່າຍຮູບ ບໍ່ໃຫ້ເຂົາຖ່າຍຮູບເອົາລົງ ຢ້ານໜ້າອາຍນີ້ແຫຼະເນາະ. ແລ້ວກະນ້ອງຮູ້ໂຕແມ່ເລກແລ້ວ ແຕ່ວ່າແມ່ເລກຢາກຫາຫຼັກຖານ ຢາກຫາຫຼັກຖານທີ່ວ່ານ້ອງຫັ້ນຊື້ແທ້ຢູ່ ຊື້ແທ້ບໍ່ ແລ້ວກໍມີຄົນເຫັນບໍ່ຕອນນ້ອງຊື້ຫັ້ນ. ນີ້ແຫຼະເຂົາເອີ້ນວ່າຄົນສໍ້ໂກງເດັກນ້ອຍເນາະ ຄົນສໍ້ໂກງເດັກນ້ອຍ. ຜູ້ໃຫຍ່ກັບເດັກນ້ອຍ ໃຜຊິສູ້ຜູ້ໃຫຍ່ເນາະ? ໃຜຊິສູ້ຜູ້ໃຫຍ່ເຈົ້າວ່າ? ເດັກນ້ອຍມັນແມ່ນໃດ໋ ມັນຈື່ໃດ໋ ວ່າມັນໄດ້ຊື້ ຢາກຊື້ 2000 ປ່ຽນ ມັນກໍບອກວ່າປ່ຽນ ໃຫ້ປ່ຽນຊະ ແຕ່ບໍ່ປ່ຽນ ບໍ່ປ່ຽນ ພີ່ນ້ອງເນາະ. ມາຟັງນ້ອງໄລຟ໌ສົດມື້ຄືນນີ້ເນາະ. ໃຫ້ຟັງເນາະ ຄັນນ້ອງສະດວກກະເລົ່າໄດ້ເລີຍເນາະ ເພາະອ້າຍກໍໄລຟ໌ສົດເປັນຄັ້ງແລກ ອ້າຍກໍບໍ່ຮູ້ຊິເວົ້າຫຍັງຫຼາຍເນາະ. ໄດ້. ໂດຍ ກະທຸກຄົນເນາະ ກະມາຟັງນ້ອງຊິເລົ່າຕັ້ງແຕ່ຕົ້ນ ທີ່ວ່ານ້ອງເກັບເງິນໄດ້ເລີຍເນາະ ແບບວ່າຄົນມາເອົາເງິນ ມາເອົາບິນນີ້ນະ ໄປຈັ່ງໃດ ແລ້ວຊື້ເລກຈັ່ງໃດນີ້ເນາະ ພີ່ນ້ອງເນາະ. ກະມາຟັງນ້ອງເລົ່າເລີຍເນາະ ພີ່ນ້ອງ. ເອົາເລີຍເນາະ ເລົ່າໄດ້ເລີຍເນາະ. ອັນມື້ຕອນສວຍ ເຮົາຫຼິ້ນຢູ່ໜ້າປະຕູຮ້ານ 12 ໂມງນີ້ແຫຼະ ແລ້ວເຫັນເງິນນີ້ ແລ້ວແມ່ຄ້າເພິ່ນຍ່າງມາຖາມວ່າຊື້ເລກບໍ່ ເຮົາລະວ່າຕອບວ່າບໍ່ ແລ້ວເພິ່ນຈົດໃຫ້ຫຼັງເງິນຫັ້ນ ຈົດ 918 ແລ້ວເພິ່ນຈົດໂຕລະແສນ ແລ້ວເພິ່ນກໍຈັບເງິນໄປເລີຍ. ກໍຄືແບບວ່າ ທີແລກບໍ່ໄດ້ຢາກຊື້ເນາະ. ແມ່ນ. ອໍ ແລ້ວເພິ່ນຈົດໃຫ້. ແມ່ນ. ຈົດໃຫ້ ແລ້ວບອກໃຫ້ເພິ່ນປ່ຽນໂຕລະ 2000 ແລ້ວເພິ່ນບອກວ່າຍົກເລີກບໍ່ໄດ້. ທີແລກນີ້ເນາະ ຊິບໍ່ຊື້ເລີຍເນາະ ແຕ່ເພິ່ນບອກ ເພິ່ນຊິຈົດໃຫ້. ເອົ້າ ຈັ່ງໃດຕໍ່ ນ້ອງເລົ່າເລີຍ ດຽວຄ່ອຍເລົ່າໄປທີລະຂັ້ນທີລະຕອນເນາະ. ແລ້ວມື້ຕໍ່ມາ ແລ້ວແມ່ມາສົ່ງຫັ້ນ 8 ໂມງປາຍ ແລ້ວເພິ່ນລັດເອົາ ຖ້າເອົາບິນ. ເອົາບິນຢູ່ໜ້າໂຮງຮຽນເນາະ ແມ່ນບໍ່? ແມ່ນ. ກໍຄືຕອນທີ່ນ້ອງມາ ຕອນທີ່ແມ່ນ້ອງມາສົ່ງນີ້ ກໍຄືມາສົ່ງຮອດໂຮງຮຽນ ແລ້ວແມ່ນ້ອງກໍກັບໄປ ແມ່ນເນາະ? ແມ່ນ ກັບໄປເລີຍ. ແລ້ວມັນບໍ່ມີຄົນແມ່ນບໍ່? ມີ ແຕ່ວ່າຈະບໍ່ແໜ້ນ. ມີ ແຕ່ເຂົາກໍບໍ່ໄດ້ໃສ່ໃຈເນາະ ກໍເລີຍບໍ່ເຫັນເນາະ. ອັນຄືຄົນມາຍາດເອົາບິນແມ່ນບໍ່? ແມ່ນ. ກໍຄືແບບນີ້ເນາະທຸກຄົນ ກໍຄືແບບວ່າ